ນິທານລາວບູຮານ ເລື່ອງ ເງິນເຕັມຜ້າບໍ່ທໍ່ພະຍາເຕັມປູມ. ນານມາແລ້ວ ໄດ້ມີເສດຖີຜູ້ໜຶ່ງໃຈບຸນສຸນທານທີ່ສຸດ. ທ່ານຜູ້ນີ້ນອກຈາກຈະຮັ່ງດີມີເງິນແລ້ວ ຍັງເປັນຄົນມັກຊ່ວຍເຫຼືອຜູ້ອື່ນ, ຢາກໃຫ້ເຂົາມີອັນຢູ່ອັນກິນເໝືອນກັບທ່ານ. ພິເສດໄປຕື່ມອີກ, ທ່ານເສດຖີຍັງເປັນຄົນຮູ້ຈັກເລີກຈັກຍາມ, ຮູ້ຈັກຊະຕາອະນາຄົດຂອງມະນຸດນຳອີກ. ອາໄສເປັນຄົນຮັບໃຊ້ຢູ່ໃນຊາຍຄາຂອງທ່ານເສດຖີຜູ້ນີ້. ຍັງມີຊາຍໜຸ່ມຜູ້ໜຶ່ງ ເຊິ່ງໄປໃສມາໃສແມ່ນທ່ານເສດຖີບໍ່ເຄີຍປະ. ທ່ານໄປໃສແມ່ນທ້າວນ້ອຍນີ້ເປັນອົງຄະລັກຕິດຕາມໄປຮັບໃຊ້. ເຂົາເປັນຜູ້ທີ່ທ່ານເສດຖີຮັກ ແລະ ເອັນດູເປັນພິເສດ. ຊາຍໜຸ່ມນ້ອຍຜູ້ນີ້ມີນາມມາກອນວ່າ ສີໄພ. ວັນໜຶ່ງ ທ່ານເສດຖີໄດ້ຮ້ອງທ້າວສີໄພມາຫາ. ທ່ານມີເລື່ອງປະການໃດຈຶ່ງໃຫ້ຄົນໄປເອີ້ນຂ້ານ້ອຍມາດ່ວນ? ທ້າວສີໄພຖາມຢ່າງສົງໄສ. ຂ້ອຍຊິຮ້ອງເຈົ້າມາຍາມໃດ ມັນກະຊິເປັນຫຍັງ? ທ່ານເສດຖີຕອບຂໍ້ຂ້ອງໃຈ. ທ່ານເວົ້າດ້ວຍຄວາມຍິ້ມແຍ້ມແຈ່ມໃສ ແບບພໍ່ເວົ້າກັບລູກ, ເພາະທ່ານຖືສະເໝີວ່າສີໄພເປັນພາກສ່ວນໜຶ່ງຂອງຄອບຄົວທ່ານ. ສີໄພຕອບດ້ວຍຄວາມນອບນ້ອມ, ຂ້ານ້ອຍຄາມືຢ້ານບໍ່ແລ້ວ, ມັນຊິເສຍງານຂ້ານ້ອຍ. ຂ້ອຍຮູ້ດີ, ເສຍກໍແຕ່ມັນເທາະ. ໄປຕຽມຕົວເອີຍ, ຊິເຂົ້າໄປຫາທ່ານເຈົ້າເມືອງ. ຮີບເນີ, ຈັກໜ້ອຍມັນຊິເສຍເລີກເສຍຍາມ. ເສດຖີເປັນຄົນຕົງຕໍ່ເມື່ອຕໍ່ຍາມ, ອາດຈະມີອັນໃດອັນໜຶ່ງເກີດຂຶ້ນ, ທ່ານຈຶ່ງຮ້ອນໃຈ. ສະໄໝນັ້ນບໍ່ວ່າຈະເປັນເສດຖີ ຫຼື ຍາກຈົນ, ຈະໄປຈະມາທາງໃດ ກໍຕ້ອງແມ່ນໃຊ້ເທົ້າໃຊ້ຕີນເດີນກັບແຕ່ເຊົ້າຮອດແລງ. ມາຮອດສະໄໝປັດຈຸບັນ ກໍຍັງມີບາງປະເທດທີ່ຮັກສາປະເພນີອັນປະຢັດນີ້ຢູ່, ໂດຍສະເພາະແມ່ນປະເທດທີ່ໃຊ້ຈິນຕະນາການໃໝ່. ປະເທດດັ່ງກ່າວພວມກຳລັງພາສະໝັກພັກແນວຂ້າມຜ່ານດົງດອຍທຸກຍາກ ໄປຫາຍຸກເສດຖີນິຍົມ. ຫຼຽວໄປເບິ່ງທາງບ້ານຊ່ອງຂອງລູກນ້ອງປ້ອງປາຍ ອັນແມ່ນພື້ນຖານການປະຕິວັດແດນວິລະຊົນ, ໄລຍະທາງພຽງ 9 ໄມ 10 ໄມ ຕ້ອງໃຊ້ເວລານອນທາງ ເພາະເດີນແບບທ່ານເສດຖີ. ມານົບນ້ອຍເດີນຕາມຫຼັງທ່ານເສດຖີໄປຢ່າງຕັ້ງໜ້າຕັ້ງຕາ. ພໍໄປຮອດທາງປ່ຽວ, ເສດຖີຜູ້ຮູ້ເຄາະເຂັນໂຊກລາງລ່ວງໜ້າ ກໍມັບເຫັນໜູໂຕໜຶ່ງກຳລັງດີ້ນຊັກຕາຍຢູ່, ມັນຄົງຕົກລົງມາຈາກທີ່ສູງ. ທ່ານເສດຖີເລີຍເວົ້າຂຶ້ນວ່າ, ທ່ານຜູ້ໃດໄດ້ໜູໂຕນີ້ໄປ ຈະເປັນຄົນຮັ່ງມີເປັນດີໃນພາຍພາກໜ້າ. ສີໄພໄດ້ຍິນກໍໄປຈັບເອົາໜູໂຕນັ້ນໄປນຳ. ເມື່ອໄປຮອດຮ້ານຄົນລ້ຽງແມວຂາຍ, ສີໄພກໍນຳເອົາໜູໂຕນັ້ນໄປຂາຍ, ໄດ້ເງິນມາໜຶ່ງລົດ. ສີໄພໄດ້ເງິນໜຶ່ງລົດ, ລາວກໍເອົາໄປຊື້ນ້ຳອ້ອຍສົດ. ພໍໄດ້ນ້ຳອ້ອຍສົດແລ້ວ, ສີໄພກໍໄປລັດຢູ່ປະຕູສວນຂອງທ່ານເຈົ້າເມືອງ. ພໍດີເປັນເວລາທີ່ພວກສາວໃຊ້ທັງຫຼາຍກັບຈາກການເກັບດອກໄມ້, ສີໄພກໍເວົ້າຈານຳພວກສາວໆວ່າ, ຖ້າພວກນ້ອງຄໍແຫ້ງ, ນ້ຳອ້ອຍສົດອ້າຍຄົງຈະພໍເຮັດໃຫ້ຄໍພວກນ້ອງຊຸ່ມຊື່ນຂຶ້ນມາໄດ້. ພວກນ້ອງບໍ່ມີເງິນລົດເງິນອັດພໍທີ່ຈະຈ່າຍໃຫ້ອ້າຍໄດ້. ສຽງສາວຕອບສີໄພ, ໃຈອ້າຍປະສົງນຳມາແລ້ວ, ບໍ່ໄດ້ຫວັງສິນສົ່ງ. ຫາກພວກນ້ອງປະສົງຕອບອ້າຍ, ນ້ຳໃຈນັ້ນແມ່ນພໍ. ສີໄພຍື່ນບັ້ງນ້ຳອ້ອຍສົດ ພ້ອມດ້ວຍກະບອກໄມ້ສ້າງຕັງຈອກໃຫ້ສາວໆ. ຫຼັງຈາກພວກນາງພາກັນດື່ມໝົດແລ້ວ, ນາງກໍມອບດອກໄມ້ໃຫ້ສີໄພຜູ້ລະດອກສອງດອກ. ເມື່ອສີໄພໄດ້ດອກໄມ້ສົດແລ້ວ, ລາວກໍນຳເອົາໄປຂາຍ. ໄດ້ເງິນມາໄວ້ພໍຄວນ. ຢູ່ຕໍ່ມາຫຼາຍວັນ, ຟ້າດິນເກີດປັ່ນປ່ວນ, ຝົນຕົກລົມແຮງ, ເຮັດໃຫ້ຕົ້ນໄມ້ໃນບ້ານທ່ານເຈົ້າເມືອງຫັກເພພັງລົງຫຼາຍ. ສີໄພຮູ້ຈັກໝາກແກ່ນກັບຄົນຮັກສາບ້ານດີ, ສີໄພເລີຍເຂົ້າໄປຂໍເອົາຕົ້ນໄມ້ທີ່ຫັກນັ້ນ. ຄົນໃຊ້ທ່ານເຈົ້າເມືອງດີໃຈທີ່ຕົນຈະບໍ່ໄດ້ມີພາລະໜັກ, ຈຶ່ງອະນຸຍາດໃຫ້ສີໄພເອົາຕົ້ນໄມ້ນັ້ນໄປດ້ວຍຄວາມຍິນດີ. ເອົາໄປເລີຍຫຼານຊາຍ, ເອົາໄປໃຫ້ໝົດ, ລຸງຈະໄດ້ຫາຍຫ່ວງ ແລະ ໝົດກັງວົນ. ສີໄພໄດ້ໂອກາດ ຈຶ່ງນຳເອົາເງິນຈຳນວນທີ່ມີຢູ່ນັ້ນ ໄປຊື້ນ້ຳອ້ອຍສົດ ແລ້ວກໍນຳມາແຈກພວກເດັກໆ, ເອົາໄມ້ທີ່ຫັກພັງລົງມານັ້ນ ອອກມາກອງໄວ້ຢູ່ນອກບ້ານທ່ານເຈົ້າເມືອງ. ບໍ່ພໍເທົ່າໃດ, ວຽກງານຂົນໄມ້ກໍບັນລຸຕາມຄວາມຄາດຄິດ. ຫຼັງຈາກນັ້ນ, ສີໄພກໍໄປຕິດຕໍ່ຂາຍໄມ້ນັ້ນໃຫ້ແກ່ຊ່າງປັ້ນໝໍ້. ຊ່າງປັ້ນໝໍ້ກໍມາຮັບເໝົາເອົາໄປໝົດ. ເງິນຂອງສີໄພກໍທະວີຄູນຂຶ້ນໄປເລື້ອຍໆ ຕາມກາລະໂອກາດ. ລະດູການຜ່ານໄປ, ສະໄໝກ່ອນມີການລົງຕະຫຼາດກັນເປັນລະດູການ, ພໍ່ຄ້າຕ່າງແດນຈະນຳເອົາສິນຄ້າໃສ່ຕາງມ້າມາຂາຍ ແລະ ຈະລົງຕະຫຼາດກັນເປັນ 2-3 ວັນ ຈຶ່ງເລີກໄປບ້ານອື່ນຕໍ່ໄປ. ຢູ່ເຂດເໜືອຂອງປະເທດລາວ, ແຕ່ກ່ອນກໍມີການໂຊຕາມບ້ານຕ່າງໆ, ຈຶ່ງມີຊື່ບ້ານກັນມາ ເຊັ່ນ ບ້ານລາດຫານ ຫຼວງພະບາງ, ບ້ານລາດຮ່ວງ, ບ້ານລາດບົກ ທາງຊຽງຂວາງ, ດັ່ງນີ້ເປັນຕົ້ນ. ສີໄພຮູ້ດີວ່າລະດູລົງຕະຫຼາດໄດ້ວຽນມາເຖິງອີກແລ້ວ. ອີກບໍ່ນານວັນ, ພວກພໍ່ຄ້າກໍຈະພາກັນຫຼັ່ງໄຫຼມາ. ເມື່ອຄິດໄດ້ເຊັ່ນນີ້, ສີໄພກໍໄປຊອກຊື້ເອົາຫຍ້າມາໄວ້ໝົດ. ວັນລົງຕະຫຼາດຈະມາເຖິງ, ສີໄພກໍມີຫຍ້າມ້າມາຂາຍໃຫ້ພວກພໍ່ຄ້າແຕ່ພຽງຜູ້ດຽວ. ຮູ້ສຶກວ່າກິດຈະການຂອງສີໄພດຳເນີນໄປດ້ວຍດີ, ຄວາມລາບລື່ນ ແລະ ສົມຫວັງດີທຸກປະການ, ບ້ານເມືອງຈະເລີນຮຸ່ງເຮືອງ. ມັນກໍຂຶ້ນຢູ່ກັບການຄ້າທີ່ຈະເຮັດໃຫ້ມີການໝູນວຽນ, ຈະລາຈອນຂອງເງິນຕາຫາມາໄດ້ ກໍຕ້ອງມີການຈັບຈ່າຍຊື້ຂາຍກັນ. ການຄອງຊີບຈຶ່ງຈະມີລົດຊາດ, ມີການເໜັງຕີງທາງດ້ານການຜະລິດ. ຈາກການມີຕະຫຼາດເດືອນໜຶ່ງເທື່ອໜຶ່ງ, ການຂະຫຍາຍຕົວຂອງຕະຫຼາດກໍມີຂຶ້ນ. ສີໄພຕິດຕໍ່ພໍ່ຄ້າເອົາສິນຄ້າມາໃຫ້ລາວ, ໂດຍວາງເງິນມັດຈຳສິນຄ້າໄວ້ 1000 ໝັນ. ເມື່ອສິນຄ້າມາເຖິງ, ສີໄພກໍທຳການແຈກຢາຍຈ່າຍຂາຍ. ບໍ່ພໍເທົ່າໃດວັນ, ສິນຄ້າກໍຖືກຂາຍໄປໝົດກ້ຽງ, ບໍ່ມີເຫຼືອ. ເມື່ອຈ່າຍຄ່າສິນຄ້າໄປໝົດແລ້ວ, ສີໄພມີກຳໄລປະມານ 200,000 ໝັນ. ສີໄພໄດ້ນຳເອົາກຳໄລໄປເຄິ່ງໜຶ່ງ ໄປມອບເປັນຂອງຂວັນໃຫ້ແກ່ທ່ານເສດຖີຜູ້ເປັນນາຍ. ທ່ານເສດຖີຮັບເອົາດ້ວຍຄວາມຊື່ນຊົມຍິນດີ. ຍ້ອນຄວາມສະຫຼາດ, ຄວາມຮູ້ເທົ່າທັນການ ແລະ ການຮູ້ຈັກຄວາມຮັບຜິດຊອບຂອງສີໄພ, ທ່ານເສດຖີຈຶ່ງຍົກລູກສາວຫົວແກ້ວຫົວແຫວນຄົນດຽວໃຫ້ສີໄພ. ສີໄພກໍເລີຍກາຍມາເປັນລູກເຂີຍເສດຖີ. ມະນຸດເຮົາປະກອບດ້ວຍທາດສີ່ຂັນຫ້າ. ສິ່ງເຫຼົ່ານີ້ກໍບໍ່ມີອັນຈະເປັນອະມະຕະໄດ້. ມີເກີດແກ່ເຈັບເປັນກົງກຳກົງວຽນຂອງໂລກມະນຸດ. ເກີດມາເປັນຄົນຈະຮັ່ງຈະມີຈະຊົ່ວຫຼືດີ, ເມື່ອເຖິງຄາວແລ້ວ, ທໍລະນີກໍຕ້ອງສູບເອົາທາດສີ່ນັ້ນໄປ, ຍັງຄົງເຫຼືອໄວ້ແຕ່ວິນຍານຂອງກຳດີ ແລະ ກຳຊົ່ວ ທີ່ຈະລ່ອງລອຍໄປຕາມຄວາມອ້າງວ້າງຂອງຈັກກະວານ. ທ່ານເສດຖີຜູ້ກະທຳແຕ່ຄວາມດີ, ມີທຸກສິ່ງທຸກຢ່າງ, ຈົນຖືກຂານວ່າເຈົ້າເສດຖີມີຊັບສົມບັດເຫຼືອລົ້ນ, ແຕ່ເງິນຄຳກຳແກ້ວຂອງທ່ານບໍ່ສາມາດຊື້ ຫຼື ໄປຊື້ສິນຈ້າງລາງວັນແກ່ຍົມພະບານ ເພື່ອບໍ່ໃຫ້ມັດຈຸລາດມາກະຊາກເອົາຊີວິດຂອງທ່ານໄປຈາກຊັບສົມບັດ ພັດສະຖານຕ່າງໆທີ່ທ່ານມີໄວ້ແລ້ວຢ່າງຫຼວງຫຼາຍ ເຫຼືອຄະນານັບ. ວັນນັ້ນວັນທີ່ທຸກໆຊີວິດຂອງມະນຸດ ທຸກຮູບທຸກນາມ ຫຼີກລ່ຽງບໍ່ໄດ້ ກໍມາເຖິງທ່ານ. ກ່ອນຈະລາຈາກໂລກນີ້ໄປ, ທ່ານໄດ້ມອບມູນມໍລະດົກໃຫ້ສີໄພ ຜູ້ເປັນລູກເຂີຍ ແລະ ລູກສາວຂອງທ່ານ ໃຫ້ຄອບຄອງສືບຕໍ່ຄວາມເປັນເສດຖີນັ້ນໄປ. ເງິນເຕັມຜ້າບໍ່ຮ່ອນເທົ່າພະຍາເຕັມປູມ. ຜູ້ມີປັນຍາຫຼັກແຫຼມຈະຕ້ອງສຳເລັດຜົນ, ເຖິງແມ່ນວ່າຈະມີຊັບແຕ່ພຽງເລັກນ້ອຍກໍຕາມ, ມັນກໍບໍ່ຕ່າງຫຍັງກັບປາທັງປາດົງມຸດມອດມ້ຽນໄປຍ້ອນແສງໄຟນ້ອຍໆກັບແສງແມງຫິ້ງຫ້ອຍເທົ່ານັ້ນ.